ຂອງກິນກໍມີເບິດນີ້. ອາຫານລາວ ກຸ້ງກິ້ງກໍມີເບິດນະ ຂອງລາວ. ລູກຊີ້ນບໍ່ ມີເບິດນະ. ມີເບິດຂອງກິນ ໝາກພ້າວ ໝາກຂິ້ວ ມີເບິດ. ມີເບິດ ມາມ່າ ນີ້ກໍມີ. ໝາກຂອງເຂົານີ້ ອັນ ໃສ່ນ້ຳເຂົ້າປຸ້ນ. ມີເບິດ ເຂົ້າຕົ້ມຂະໜົມ ເອົານີ້. ອັນນີ້ກາເຟ ກາເຟ ຂ້ອຍບໍ່ຈັກເອີ້ນດອກ. ໜໍ່ໄມ້ສົ້ມ ອັນນີ້ມີເບິດ. ໜໍ່ໄມ້ສົ້ມນີ້ຄັກນະ. ໜໍ່ໄມ້ສົ້ມ. ມັນກໍຖືແບບນີ້ແຫຼະ ເອົາໄປນາ ແປ້ງມັນຂາຍ ແປ້ງມັນກ່ອນ ມັນຈະເອົາໃສ່ໜັງແກ້ວນະ ຫຍັງນະ. ພວກນັ້ນໃສ່ ແປ້ງນີ້ລະ ແປ້ງມັນກ່ອນນີ້ລະ. ຢາກຮູ້ຈັກ ເຮົາບໍ່ເຄີຍ ຜັດປູຜັດອະໄລເຂົາຈະມັກໃສ່ ເພາະວ່າຜັດປູຫອມແຊບ. ເອົາຂວດໜຶ່ງ. ເຮົາບໍ່ເຄີຍ ເລີຍວ່າຊິຖາມ. ໂອ້ ສາມ ປາທູແຕະບໍ່ມີເນາະ. ຜັກຫອມອັນນີ້ ມີເບິດແຫຼະ ຜັກຫອມ ຜັກບົ່ວ ມະເຂືອ ມີເບິດນີ້. ສີສວຍ ມີເບິດໃນຖ້ວຍເພິ່ນ ຈານ ມີເບິດ. ມີເບິດ. ເບິ່ງຢູ່ບໍ່ ອັນໃນທີວີຫັ້ນ ລົງຢູທູບຫັ້ນ? ບໍ່ໄດ້ເບິ່ງ. ຮູບເຈົ້າມີເບິດແຫຼະ. ຫວາ? ໂອ້ຍ ບໍ່ໄດ້ເບິ່ງ. ອັນນີ້ແມ່ນປາ ປາໂລດນີ້. ມີເບິດນະ ເປັດປາເປັນນະ. ນີ້ຊື່ຮ້ານເພິ່ນເດີ ຮ້ານ ເລກໂທກໍມີ ຄັນໃຜບໍ່ເຫັນແລ້ວກໍໂທຫາກໍໄດ້. ເອົາເລື່ອງມາຢາ ໄປລູກໄປ. ຮະ? ບໍ່ໄດ້ມີ ຈາກ່ອນ. ອ່ານແລ້ວໃຫ້ມັນຫາກໍໄດ້ນາທີປາຍ. ຢ່າຟ້າວເດີ ຢ່າຟ້າວເດີ. ຖ້າເກີດວ່າເຮົາເປັນຫຍັງຊິຕັດ? ອໍ ຕັດເລີຍໄປສັ່ງ ມັນພໍດີ. ໄດ້ບໍ່? ນີ້ຊື້ຂອງມາທາງລາວ ກຸ້ງ ຊິມາເຮັດກິນນີ້ ແມ່ນເບິດນີ້ ຊິມາເຮັດກິນເດ້. ຈັກຊິເຮັດຈັ່ງໃດກິນແຫຼະມື້ນີ້ ຍັງບໍ່ໄດ້ຄິດພໍ້ ທອດກິນບໍ່ກຸ້ງ ຫຼືວ່າຈັ່ງໃດ ຕ້ອງທອດ ແລ້ວມີແຕ່ແບບນັ້ນແຫຼະ ຂົ້ວ ຂົ້ວກິນກໍໄດ້. ແລ້ວກໍຊື້ຫົວກະທຽມ ຜັກບົ່ວ ແລ້ວ ມີເທົ່ານັ້ນ. ມັກແຊບໃນປາກເຮົາກໍເຮັດກິນແລ້ວ ເຮັດໃດມັນຊິແຊບເຮັດກິນໂລດ. ຜູ້ເບິ່ງກໍເບິ່ງໄປສະບາຍໂລດເດີ ເບິ່ງສຳບາຍຈົນເບິ່ງຈົນຈົບ ວ່າເປັນແນວໃດ. ເບິ່ງໃຫ້ມັນຈົນຈົບ. ບັດແລ້ວຈັ່ງເບິ່ງໃໝ່ເນາະ ໄປກິນແລ້ວຊະກ່ອນ. ຊິຂົ້ວກຸ້ງ ຂົ້ວກຸ້ງ ຂົ້ວບາດນີ້ ຊື້ມາແຕ່ຮ້ານລາວຫັ້ນແຫຼະ. ລາວ ຢູ່ເມືອງຮາແລນ ລັດມິຊິແກນເດີ. ຄັກຂະໜາດຕົ້ມອາຫານລາວ ໂຕພໍດີ ພໍດີຄັກນະ. ດີເລີຍ ບໍ່ນ້ອຍບໍ່ໃຫຍ່ ພໍດີກິນຊ່ຳນີ້. ຄັກ ມັນກະແຊບ. ພໍດີກິນເນາະ ຄັກຂະໜາດເລີຍ. ຕົວນີ້ເຮົາມີອັນຜັກຫອມບົວ ແລ້ວກະຜັກທຽມ ຂີງວ່າຊີ້ເຖາະ. ຂີງແດ່ ໃສ່ລົງໄປ. ໂອ້ຍ ຄັກປານຫຍັງນີ້ຫວາ. ຄັກເນື້ອ. ໃສ່ລົງໄປເນາະ. ມັນຫອຍນີ້ໃສ່. ຄັກລະ. ແຊບ ແຊບ ແຊບນຳຜູ້ມັກ ໃຜວ່າມັນວ່າຊັ້ນ ໃຜວ່າແຊບ. ຄັກແລ້ວ. ຊື້ມາທານລາວ ລາບມາປັ່ນ. ຄັກຂະໜາດ. ຫອມກຸ້ມແລ້ວ ຫອມກຸ້ມແລ້ວ. ມາບັດແລ້ວຈັ່ງເບິ່ງຕໍ່ໃໝ່ເນາະ ຕໍ່ໄປເນາະ. ຊຸດນີ້ຈົບໄວ້ຊ່ຳນີ້ກ່ອນ ຖ້າເບິ່ງບັດແລ້ວພຸ້ນ. ຂົ້ວກຸ້ງ ແຊບແລ້ວຂົ້ວກຸ້ງ ຫາກເສຍດາຍບໍ່ມີອັນນະ ບໍ່ມີໝາກແຕງ ຕຳໝາກແຕງຄັກ ກິນກັບກ້ອຍກຸ້ງ ກັບຂົ້ວກຸ້ງ. ຄັກໄດ໋. ເຫັນທີຫຼັງດອກຊື້ມາຂົ້ວ ຄືຈະວ່າຄັກເນາະ. ນີ້ຄັກນີ້ ກິນແມ່ໝູຍ່າງ. ເຫັນໝົດແລ້ວຄັນຢາກ. ເອົາໂລດໄດ໋. When no one is pursuing, but the righteous are bold as a lion. I love these gold wings. ເດ້ກຸ້ງ ໂອ້ຍ ຄັກຂະໜາດເລີຍນີ້. They got like their own, like, built-in lumbar, like their own little bucket seat inside there. My wife calls it ແຊບ bucket seat. I just don't know if that's right. It's bucket seat, woman. It's bucket seat. All right, so one of the best things about these gold wings is how well they handle. It is a big bike, it is a big intimidating bike, but these things just throw it down in the corners. They feel amazing. ແດດອີ່ຫຼີເນາະມື້ນີ້ ຄ່ຳຈັ່ງແດດ. It's just, they last forever. And you got great all-around power everywhere. Everywhere you do the gas, it feels awesome. Little cup holder. I hate these grips. Why does everyone put these stupid grips on every single bike? ແຊບຢູ່ວ່າ ນ້ຳມັນນະ. ກໍວ່າຄັກຢູ່ ກໍວ່າ. Have you guys ever heard of, what do they call it, dark side? Don't they call it dark side? Black side, dark side? It's what they call it. ເຂົ້າກັນຮ້ອນໆເວີຍ. Car tire on the back of a gold wing. They have a car tire on the back. ເອົາເທົ່ານັ້ນເດີບາດນີ້. ດຽວພຽງຕອນນີ້ແຫຼະ.